ສະບາຍດີ, ມາບົດນີ້ເຮົາມາເລີ່ມທິບກ່ຽວກັບ Microsoft Excel ເນາະ. ເຊິ່ງໃນທິບທຳອິດນີ້ຈະເປັນການແທັກເຄື່ອງໝາຍຂີດຂັ້ນລະຫວ່າງໝາຍເລກໂທລະສັບເນາະ. ຂັ້ນຕອນກະເຮົາຈະມີຂໍ້ມູນກ່ອນເນາະ, ເຊິ່ງຂໍ້ມູນເປັນແບບນີ້ເນາະ, ໝາຍເລກໂທລະສັບເນາະ, ສູນຂ້າງໜ້າກະຈະບໍ່ມີເນາະ. ຫຼັງຈາກນັ້ນໃຫ້ເຮົາຄລິກໃສ່ທີ່ສ່ວນນີ້ເລີຍເນາະ, ຕາມຮູບເຄີເຊີເມົາສ໌ຂອງຂ້າພະເຈົ້າເລີຍເນາະ, ແລ້ວຄລິກຂວາ. ຫຼັງຈາກນັ້ນເລືອກຄຳວ່າ Format Cell. ໃນຊ່ອງຂອງ Number ເນາະ, ໃຫ້ເຮົາຄລິກທີ່ຄຳວ່າ Custom. ຫຼັງຈາກນັ້ນໃຫ້ເຮົາພິມໃສ່ຊ່ອງຄຳວ່າ Type ສ່ວນນີ້ເນາະ. ໝາຍເລກໂທລະສັບຢູ່ໃນລາວເຮົາຈະມີ 020 ໃນນີ້ເນາະ, ແລ້ວກະຂີດ ເປັນ 1234 ແລ້ວກະຂີດ 1234 ເນາະ. ທັງໝົດດຽວນີ້ຈະມີແປດໂຕເນາະ, ເຮົາກະໂອເຄໄປເລີຍ. ດຽວນີ້ເນາະ ເຮົາຈະໄດ້ເຄື່ອງໝາຍຂີດຂັ້ນແບບນີ້ເນາະ, ຂັ້ນໝາຍເລກໃຫ້ເຮົາອ່ານງ່າຍເນາະ, ເຊັ່ນວ່າເປັນ 020 9977 3549 ຊີ້ເນາະ, ເຮົາກະສາມາດເຮັດໄດ້ເນາະ.